ເພັງ ເດືອນ 4 ວັນທີ 3 ເດືອນ 3 ອອກໃໝ່ 15 ຄ່ຳ ເດືອນ 4 ລາວ. ລູກຫຼານຂໍບູຊົມບູຊາສິ່ງສັກສິດທັງຫຼາຍ ເທບພະເຈົ້າທຸກອາດທຸກອົງ 16 ຊັ້ນຟ້າ 15 ຊັ້ນດິນ ສິ່ງສັກສິດທັງຫຼາຍເດີ ສາທຸເດີ. ຂໍໃຫ້ຄອບຄົວຜູ້ຂ້າ ລູກເຕົ້າຜູ້ຂ້າ ຄົນທີ່ຜູ້ຂ້າຮັກ ແລະ ທຸກຄົນທີ່ເຫັນຄລິບນີ້ ພາບນີ້ ຂໍໃຫ້ໂຊກໃຫ້ໄຊ ຜູ້ຂ້າບູຊົມບູຊາແຕ່ຂອງຄາລະວະ ຂໍບູຊົມບູຊາ ຂໍໂຊກຂໍໄຊ ຂໍເງິນຂໍຄຳ ຂໍນຳພະຈັນເຕັມດວງ ມື້ນີ້ເພັງ 15 ຄ່ຳ ເດືອນ 4 ເດີ. ຂໍໃຫ້ຄອບຄົວຜູ້ຂ້າ ລູກເຕົ້າຜູ້ຂ້າທຸກຄົນ ຄົນທີ່ຜູ້ຂ້າຮັກ ແລະ ຄອບຄົວຜູ້ຂ້າ ທຸກຄົນທີ່ເຫັນຄລິບນີ້ ພາບນີ້ ຂໍໃຫ້ເທບພະເຈົ້າ ພະຈັນເຕັມດວງໃນຄືນມື້ນີ້ ຂໍຈົ່ງເປີດດວງ ເປີດຊະຕາ ເປີດວາສະໜາ ເປີດຊັບ ເປີດເງິນ ເປີດຄຳ ໃຫ້ຕົວຜູ້ຂ້າ ລູກເຕົ້າຜູ້ຂ້າ ຄົນທີ່ຜູ້ຂ້າຮັກ ແລະ ທຸກຄົນທີ່ເຫັນຄລິບນີ້ ພາບນີ້ ຂໍໂຊກຂໍໄຊ ຂໍຄວາມສຸກຄວາມຈະເລີນ ຂໍບຸນຂໍບາລະມີ ຈົ່ງເກີດແກ່ຕົວຜູ້ຂ້າ ແລະ ທຸກຄົນທີ່ເຫັນຄລິບນີ້ ພາບນີ້.